ປັນຊ່ວງລະດູທີ່ສົ້ມພົດນີ້ອອກໝາກເນາະ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາມາເຂົ້າປ່າກັນທຸກຄົນ ມາກິນນີ້ ຄືຢາກແນະນຳໂຕນີ້ສຸດເນາະ. ອັນເວລາເຮົາໝົກປາແມ່ນຫຍັງບໍ່ ເຮົາຈັກໃສ່ໂຕນີ້ ມັນຄືສົມພົດເນາະ. ເວລາມັນສຸກມາແລ້ວ ມັນຈະມີອັນເກືອຕິດຢູ່ໃນນີ້ນະ, ມັນຄ້າຍໆຄືເກືອ ຫຼືວ່າຄ້າຍໆຄືອັນແບບນ້ຳອະສຸຈິນີ້ທຸກຄົນ ນີ້ເນາະ. ນີ້ເຮົາຊິມາເຮັດສົ້ມກິນ ຄືໂຕນີ້ບໍ່ໄດ້ກິນນານເນາະ ຄືມັນເປັນຊ່ວງລະດູຂອງມັນຫັ້ນແຫຼະ ຕອນນີ້ນະ. ເຮົາຕັ້ງໃຈມາຊອກກິນໂຕນີ້ ນີ້ມັນຄືສົມພົດເນາະ. ບໍ່ຮູ້ວ່າອັນພີ່ນ້ອງຝັ່ງໄທເຂົາຈະເອີ້ນແນວໃດໂຕນີ້ເນາະ, ພາສາລາວເອີ້ນວ່າສົມພົດເດີທຸກຄົນເດີ. ນີ້ມາກັບນ້ອງສາວ ນ້ອງສາວ ນີ້ຊ່ວງນີ້ບໍ່ໄດ້ຖ່າຍນ້ອງສາວດົນເນາະ ເພາະວ່າເພິ່ນໄປເອົາຜົວເນາະ ເພິ່ນໄປເອົາຜົວ ແລ້ວກະບໍ່ຄ່ອຍໄດ້ຖ່າຍກັນເນາະ. ຊ່ວງນີ້ເພິ່ນກໍຫາເຈັບຊາວ ຫາອອກໂຮງໝໍມາອາທິດແລ້ວນີ້ ອາທິດກ່ອນນະ ບໍ່ຄ່ອຍສະບາຍນີ້ທຸກຄົນ. ເຮັດແນວນີ້ກິນ ມັນຄືສົມພົດເນາະ. ເວລາໝົກປາພັນບໍ ປາມັນບໍ ໂຕນີ້ ເຮົາຊາວອາຄາກໍມັກເອົາໂຕນີ້ຕາກແຫ້ງໆໄວ້ ແລ້ວກໍໃສ່ບ້ອງໄມ້ໄຜ່ໄວ້ເນາະ ເຮັດຄືໝາກເຜັດປົ່ນຫັ້ນນະ ແລ້ວກໍເອົາມາໃສ່ກິນຕອນເວລາໝົກປາແມ່ນຫຍັງ ໂອ້ ສຸດຍອດເລີຍ ເພີ່ມລົດຊາດໄດ້ ເພາະວ່າລົດຊາດຂອງມັນນະຈະອອກແບບສົ້ມໆຫັ້ນນະ ປ່ຽວໆຫັ້ນແຫຼະເນາະທຸກຄົນ. ນີ້ ປະມານນີ້ ແລ້ວກໍເອົາເກືອແປ້ງນົວໃສ່ ແລ້ວກໍໝາກເຜັດໃສ່ ແລ້ວກໍປົ່ນໆ ແລ້ວກໍກິນ ໂອ້ ຍ້ອນໄວ ຍ້ອນໄວ ສະໄໝຕອນນ້ອຍມັກໄປຫາກິນສຸດເນາະ. ນີ້ແຫຼະທຸກຄົນ ໜ້າຕາຂອງມັນ ນີ້ ສຳລັບຕົວນີ້ເນາະ ຕົ້ນຂອງມັນກໍມັນຊິບໍ່ໃຫຍ່ເນາະ ທຳມະດາ ຕົວນ້ອຍໆ ແລ້ວກໍຕົ້ນມັນຊິບໍ່ແຂງແກງ. ມັນຄືສົມພົດເນາະ ສົມພົດ ສົມພົດ ນີ້ທຸກຄົນ. ພີ່ນ້ອງຝັ່ງໄທຜູ້ໃດຮູ້ເນາະ ລອງອັນຄອມເມັນເບິ່ງເນາະ ມັນເຂົາເອີ້ນຈັ່ງໃດໂຕນີ້ ບໍ່ຮູ້ຄືກັນເດີ. ພາສາອາຄາເອີ້ນວ່າຊີມະ ພາສາອາຄາມັນລະຄຳເນາະ ເອີ້ນວ່າຊີມະເດີໂຕນີ້ເດີ. ພາສາລາວສົມພົດ. ແລ້ວກໍພີ່ນ້ອງຝັ່ງໄທເນາະ ຢ່າລືມ ຢ່າລືມ ຖ້າໃຜຮູ້ແລ້ວກໍຢ່າລືມບອກກັນເນາະ ຄອມເມັນກັນທາງໃຕ້ລົມວິດີໂອນີ້ໄດ້ເລີຍ. ນີ້ທຸກຄົນ ຊ່ວງນີ້ກໍເປັນຊ່ວງລະດູຕີເຂົ້າຕີນ້ຳນະ ຢູ່ບ້ານນອກບ້ານນານີ້ກໍໄດ້ ແລ້ວກະເປັນຊ່ວງລະດູທີ່ສົມພົດນີ້ອອກໝາກເນາະ. ນີ້ ເກືອໃສ່ ແປ້ງນົວໃສ່ ເອົາໝາກເຜັດໃສ່ ແລ້ວກໍກິນໄດ້ເລີຍ. ຄືມັກກິນແບບນີ້ ຄິດຮອດສະໄໝຕອນນ້ອຍເນາະ ຕອນເດັກໆນີ້ ມັກເຂົ້າປ່າກັນ ແລ້ວກໍຫາໂຕນີ້ກິນກັບໄວ້ ອັນແບບໝູ່ລຸ້ນດຽວກັນນັ້ນແຫຼະ ເພື່ອນລຸ້ນດຽວກັນ. ຕອນນີ້ກໍໃຫຍ່ມາກໍຕ່າງຄົນຕ່າງມີພາລະ ຕ່າງຄົນຕ່າງມີໜ້າທີ່ ແລ້ວກໍແຍກຍ້າຍກັນໄປເນາະ. ໂອກາດທີ່ໄດ້ມາເຈີແບບເພື່ອນໆສະໄໝໄວເດັກ ຫຼິ້ນຂີ້ຝຸ່ນຢູ່ກາງບ້ານນີ້ຍາກ ພີ່ນ້ອງເອີຍ. ນັ້ນແຫຼະ ຄົນເຮົານີ້ ທຸກຄົນລ້ວນແຕ່ມີພາລະໜ້າທີ່ຂອງຕົວເອງ ແລ້ວກະໄປທາງໃຜທາງມັນເນາະ. ນີ້ ເຈົ້າຊິ ແລ້ວກໍເຮົາຈະເອົາໃບຕອງ ຫຼືວ່າຈະເອົາໃບໄມ້ທົ່ວໄປນີ້ເນາະ ເຮັດເປັນຊ້ອນ ເຮັດເປັນບ່ວງ ແລ້ວກໍຕັກກິນ ຕັກກິນ. ເອົ້າ ຍ້ອນໄວພີ່ນ້ອງເອີຍ ເມື່ອ 10 ກວ່າປີທີ່ແລ້ວເນາະ ສະໄໝຢູ່ອຸດົມໄຊ. ຕອນນີ້ກໍບໍ່ໄດ້ຢູ່ອຸດົມໄຊລະ. ນ້ອງສາວ ຄືຫຼາຍຄົນຖາມຫາເນາະ ນ້ອງສາວໄປເອົາຜົວແລ້ວເນາະ ເອົາຜົວຢູ່ເມືອງສິງ ເມືອງສິງເດີ ຫຼວງນ້ຳທາ ເປັນບ້ານຂອງສາວຄູ ແຕ່ວ່າບໍ່ແມ່ນຢູ່ໝູ່ບ້ານດຽວກັນ ຢູ່ອຳເພີດຽວກັນກັບສາວຄູນັ້ນແຫຼະທຸກຄົນ. ໄປໆມາໆຢູ່ ແຕ່ບໍ່ຄ່ອຍໄດ້ຖ່າຍເນາະ. ອັນນີ້ຖ່າຍມານີ້ ເພາະວ່າເມື່ອກ່ອນຖ່າຍນຳກັນຕະຫຼອດ. ອັນນີ້ຄືຫຍັງ? ແຊບບໍ່? ອະໂລ່ຍ ຄືຫຍັງ? ບໍ່ໄດ້ກິນນານໆເນາະ ນັກກິນຢູ່. ທຸກຄົນ ເຮົາຊິລອງຊີມກ່ອນບາດນີ້. ຫຼັງຈາກທີ່ ອາຍາເຢຍ ຫຼັງຈາກທີ່ເຮົາປະສົມກັນແລ້ວ ແລ້ວກໍໜ້າຕາຂອງມັນຈະເປັນແບບນີ້ເນາະ. ໂຄດປ່ຽວ ມັນສົ້ມທຸກຄົນ. ຍ້ອນໄວ ຍ້ອນໄວ. ແຊບອີ່ຫຼີ. ຖ້າຢູ່ບ້ານໃຜມີເນາະ ຢ່າລືມ ເຮົາ ຫຼັງຈາກທີ່ມັນສຸກແລ້ວກະໄປຕາກແຫ້ງໄວ້ໆ ແລ້ວກໍເອົາໃສ່ບັ້ງໄມ້ໄຜ່ໄວ້ເນາະ ແລ້ວກໍໄປໃສ່ໝົກປູໝົກປາ ມັນກິນສຸດຍອດເລີຍພີ່ນ້ອງ. ແລ້ວກໍເຮົາມີຜົນລະໄມ້ອີກຊະນິດໜຶ່ງ ໂຕນີ້ເນາະ ນີ້ທຸກຄົນ ມັນຄືໝາກຄອມເນາະ ໝາກຄອມ ໝາກຄອມ ນີ້ທຸກຄົນ. ມັນຄືໝາກຄອມເນາະ ເວລາສຸກມາມັນຈະດຳໆຢ່າງນີ້ ເວລາບໍ່ສຸກແລ້ວມັນຈະເປັນສີຂຽວໆແບບນີ້ເນາະ. ມື້ນີ້ຕັ້ງໃຈມາກິນຜົນລະໄມ້ປ່າ ນີ້ມັນ ໂຕນີ້ກໍຈະອອກຫວານໆໜ້ອຍໜຶ່ງ ຫວານສົ້ມ ທຸກຄົນ. ນີ້ ກິນຕາມພູຕາມປ່າເລີຍພີ່ນ້ອງເອີຍ. ເມື່ອກີ້ອັນເຮົາເວົ້າເຖິງເລື່ອງເອົາຜົວເນາະ ແລ້ວກໍມື້ນີ້ເຮົາຊິມາແຊປະສົບການກ່ຽວກັບການເອົາຜົວ ແລ້ວກໍການແຕ່ງງານຂອງຊົນເຜົ່າອາຄາໃຫ້ທຸກຄົນໄດ້ຟັງກັນ. ກໍຄືສຳລັບຊົນເຜົ່າອາຄາເນາະ ໃນສະໄໝກ່ອນເນາະ ຕັ້ງແຕ່ສະໄໝບູຮານນະການ ລຸ້ນປູ່ລຸ້ນຍ່າລຸ້ນເຖົ້າແກ່ພຸ້ນມານີ້ ເຮົາເວົ້າເລື່ອງແຕ່ງງານແລ້ວ ເຮົາບໍ່ເຄີຍມີແບບ ບໍ່ເຄີຍມີຄ່າດອງຄືຊົນເຜົ່າອື່ນເນາະ ເຮົາບໍ່ມີເນາະ ເມື່ອກ່ອນເນາະ. ແຕ່ວ່າຕົກມາຮອດປັດຈຸບັນນີ້ກໍຫຼາຍໆຂົງເຂດກໍເຮັດໄປຕາມແບບຮີດຄອງຂອງຊົນເຜົ່າລາວເຮົານີ້ແຫຼະ ກໍເລີຍວ່າການມີຄ່າດອງຂຶ້ນມາເນາະ. ແຕ່ວ່າຍັງຢືນຢັນວ່າສຳລັບບ້ານຂ້ອຍ ສຳລັບແຖວອຸດົມໄຊ ຫຼືວ່າແຖວຜົ້ງສາລີເນາະ ຍັງຢືນຢັນວ່າຍັງບໍ່ມີຄ່າດອງເດີທຸກຄົນເດີ. ຜູ້ໃດມັກສາວອາຄາກໍມາໄດ້ເລີຍ ແຕ່ວ່າຕ້ອງຮັກຈິງຫວັງແຕ່ງເນາະ ຈຶ່ງເຖິງຈະໄດ້ເນາະ. ສຳລັບແຖວອັນຫຼວງນ້ຳທາບໍ ອາຄາຫຼວງນ້ຳທາ ຫຼືວ່າອາຄາແຖວບໍ່ແກ້ວຫຍັງ ມີແລ້ວ ມີຄ່າດອງເນາະ ເພາະວ່າເຂົາກໍປ່ຽນຕາມຍຸກຕາມສະໄໝນະ. ຄືເຮົາມີອະຄະຕິ ຫຼືວ່າມີຄວາມເຊື່ອສຳລັບຊົນເຜົ່າອາຄາເນາະວ່າ ເລື່ອງອັນແບບລູກສາວໄປເອົາຜົວບໍ ແບບນີ້ນະ ເຮົາບໍ່ເອົາຄ່າດອງ ຍ້ອນວ່າຊີວິດຕ້ອງແລກດ້ວຍຊີວິດຊີ້ນະ ຫຼືວ່າມັນມີຄຳຂວັນບູຮານທີ່ເຂົາໄວ້ວ່າ ຫ້າມເອົາຕາຊິງມາສັ່ງເອົາ ແມ່ນຫຍັງ ຫ້າມເອົາຕາຊັງ ຫຼືວ່າຕາຊິງຫັ້ນນະ ມາສັ່ງເອົາອັນຄ່າດອງຂອງລູກຫັ້ນນະ ບໍ່ດີເນາະ ຊີວິດຕ້ອງແລກດ້ວຍຊີວິດ ປະມານນີ້ນະ. ແລ້ວກະມີຂໍ້ສົມມຸດອັນໜຶ່ງຂຶ້ນມາກໍຄື ກໍລະນີລູກຂ້ອຍເປັນຜູ້ຮັ່ງມີຊີ້ນະ ແລ້ວກໍຂ້ອຍເປັນຜູ້ຮັ່ງມີ ແລ້ວກໍມີອັນລູກອັນຂອງອັນຜູ້ຍາກຈົນມາເອົາລູກສາວຂ້ອຍຊີ້ນະ ເຂົາກໍບໍ່ສາມາດແຕ່ງໄດ້ເນາະ. ຍ້ອນເຫດຜົນຕົວນີ້ເຂົາກໍເລີຍວ່າ ຄ້າຍໆກັບວ່າແລກປ່ຽນກັນຊະເນາະ. ກໍລະນີວ່າລູກຂ້ອຍໄປເອົາລູກເຈົ້າເນາະ ແລ້ວຫຼານເຈົ້າມາເອົາຫຼານຂ້ອຍຊີ້ນະ ກໍແລກປ່ຽນກັນປະມານນີ້ເນາະທຸກຄົນ. ກໍເລີຍວ່າບໍ່ມີຄ່າດອງເນາະ. ອັນນີ້ນີ້ຊ້ຳບໍ່ໄດ້ກວມລວມມາທັງໝົດອາຄາທົ່ວອັນນີ້ເນາະ ແຕ່ວ່າຕັ້ງແຕ່ສະໄໝແຕ່ກ່ອນເນາະ ສະໄໝແຕ່ກ່ອນ ຫຼືວ່າສະໄໝບູຮານນີ້ ເຮົາບໍ່ເຄີຍມີຄ່າດອງເນາະ. ບໍ່ແມ່ນສະໄໝບູຮານນີ້ແຫຼະ ປະມານ 10 ປີຍ້ອນຫຼັງໄປເນາະ ເຮົາບໍ່ເຄີຍມີຄ່າດອງເນາະ. ນະປັດຈຸບັນນີ້ກໍບໍ່ມີເດີພີ່ນ້ອງເດີ ແຖວບ້ານຂ້ອຍເດີ ເຮົາບໍ່ໄດ້ກວມລວມມາທັງໝົດເນາະ ສະເພາະບ້ານຂ້ອຍ ອຸດົມໄຊ ຜົ້ງສາລີເນາະ ບໍ່ມີເນາະ. ນີ້ ອັນນີ້ກໍແຊປະສົບການ ຜູ້ໃດມັກສາວອາຄາມາລົມໄດ້ທຸກຄົນ. ຢູ່ພູຢູ່ປ່າ ຢູ່ອັນຄົນບ້ານນອກບ້ານນາ ດຽວນີ້ເນາະ ກໍດຽວອີກປະມານໝົດເດືອນນີ້ແຫຼະ ກໍເປັນຊ່ວງພັກຜ່ອນ ຊ່ວງທຳມາຫາກິນ ຫຼືວ່າຊ່ວງອັນພັກຜ່ອນຢູ່ບ້ານ ເພາະວ່າຫຼັງຈາກທີ່ຕີເຂົ້າຕີນ້ຳແລ້ວ ແລ້ວກໍບໍ່ມີຫຍັງເຮັດເນາະ ກໍມີແຕ່ພັກຜ່ອນ ນັ່ງລົມກັນ ຜິງໄຟຍາມໜ້າໜາວ ຕ້ອນຮັບໜ້າໜາວປະມານນີ້ທຸກຄົນເອີຍ. ມັນກໍເປັນຄວາມສຸກອີກແບບໜຶ່ງ. ມີຍຸງຫຼາຍຢູ່ປ່າ. ດຽວຮອດປະມານທ້າຍເດືອນ 12 ເນາະ ເລີ່ມໜາວແທ້ໆມາກະ ມັນກໍຊິບໍ່ມີແລ້ວ ໜ້າໜາວບໍ່ມີຍຸງ. 그래, 완전 오랜만에. 거짓말. 무슨 맞아. ນີ້ນ້ອງສາວຂ້ອຍບໍ່ຄ່ອຍເວົ້າພາສາລາວເດີທຸກຄົນ. ຂີ້ອາຍ ຂີ້ອາຍ. ນີ້ທຸກຄົນ ປະມານນີ້ທຸກຄົນ ກິນຫຼາຍຈົນເຈັບທ້ອງແລ້ວ. ໂອເຄທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ ບາຍບາຍນ້ອງສາວ. ຝົນຊິຕົກ ຕ້ອງກັບບ້ານ.